ສະບາຍດີພີ່ນ້ອງ, ມື້ນີ້ບ່າວອິດຊິມາເວົ້າເລື່ອງກ່ຽວກັບທີ່ຄົນລາວເນາະ ທີ່ໄປເຮັດວຽກຢູ່ເກົາຫຼີ ທີ່ໄດ້ເສຍຊີວິດໃນລະຫວ່າງການເດີນທາງໄປເນາະ, ໄປຮອດແລ້ວງານບໍ່ທັນໄດ້ເຮັດພີ່ນ້ອງ ໄດ້ເສຍຊີວິດກ່ອນ ຢູ່ທີ່ແຄມໄຮ່ນາພີ່ນ້ອງ ໄດ້ເສຍຊີວິດເນາະ, ເຊິ່ງເປັນຍິງຊາວລາວເນາະ ອາຍຸປະມານ 30 ປີເນາະ, ເພິ່ນໄດ້ເສຍຊີວິດທີ່ຢູ່ ເພິ່ນຢູ່ເມືອງແປກເນາະ ແຂວງໄຊຍະບູລີພີ່ນ້ອງ. ບ່າວອິດຂໍ ກ່ອນອື່ນໝົດກໍຂໍສະແດງຄວາມເສຍໃຈເນາະ ທີ່ເພິ່ນໄດ້ຈາກໄປ. ລາວກໍໄປຄົນດຽວລາວ ຫຼືວ່າໄປກັບທີມງານເຂົານີ້ ໄປກັບນຳບໍລິສັດເຂົານະພີ່ນ້ອງ, ແຕ່ວ່າຜົວນີ້ຢູ່ບ້ານ ລູກຢູ່ບ້ານເນາະ, ແຕ່ລາວໄດ້ໄປຜູ້ດຽວ ໄປເຮັດງານຢູ່ຜູ້ດຽວເນາະ, ເຊິ່ງໃນກະໄດ້ເສຍຊີວິດກ່ອນ. ລ່າສຸດເຂົາກໍເອົາສົບ ຫຼືວ່າເອົາຮ່າງມາທີ່ປະເທດລາວຮຽບຮ້ອຍເນາະພີ່ນ້ອງເນາະ. ກ່ອນອື່ນໝົດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວອິດແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວອິດເຮັດຄລິບຕໍ່ໄປນຳແມ່ເນາະ. ລາວນີ້ເດີນທາງໄປເກົາຫຼີເນາະ ໃນລະຫວ່າງວັນທີ 1 ທີ 2 ໃຫ້ຕາມເບິ່ງເນາະ. ບັດນີ້ລາວຫັ້ນໄດ້ເສຍຊີວິດປະມານວັນທີ 3 ທີ 3 ຢູ່ເກົາຫຼີເນາະ, ລາວເດີນທາງໄປໄດ້ເສຍຊີວິດ. ເຊິ່ງລາວໄດ້ພາຍຕິບເຂົ້າ ຕິບເຂົ້າໜຽວເນາະ ຫຼືວ່າເຄື່ອງຂອງນຳລາວນີ້ ຢູ່ໃນຖົງຂອງລາວຫັ້ນ ທີ່ລາວພາຍໄປນະ, ມັນມີຕິບເຂົ້ານຳ ລາວພາຍໄປງານນະ. ແຕ່ວ່າບໍ່ທັນໄດ້ໄປເຮັດ ບໍ່ທັນໄດ້ເຮັດຮອດງານນະພີ່ນ້ອງ, ກຳລັງໄປເນາະ ກໍໄດ້ເສຍຊີວິດ, ເຊິ່ງເປັນໃຫ້ຫຼາຍຄົນກໍນ້ຳຕາໄຫຼ ຍ້ອນຄວາມຍາກລຳບາກ ຄວາມຍາກຈົນຂອງຄົນລາວເຮົາ ທີ່ດີ້ນລົນເພື່ອໃຫ້ຊີວິດມັນດີຂຶ້ນນະ, ໄປຂາຍແຮງງານຢູ່ປະເທດເກົາຫຼີ, ເຊິ່ງລາວກໍໄປຖືກຕ້ອງຕາມກົດໝາຍນີ້ແຫຼະພີ່ນ້ອງ, ໄປນຳບໍລິສັດຈັດຫາງານເດ້ ໄປນຳເຂົາເນາະ, ເປັນບໍລິສັດຈັດຫາງານ ມີການສອບສຳພາດຫຍັງຄັກແນ່ ແລ້ວກໍໄປເນາະ, ຕໍ່ສຸຂະພາບ. ຫຼາຍຄົນກໍຄອມເມັນເວົ້າໃຫ້ລາວວ່າສຸຂະພາບບໍ່ດີກໍຢ່າໄປ, ເຊິ່ງເຂົາໄດ້ຄັດກອງໄວ້ເບິດແລ້ວເນາະ, ເພາະວ່າຄວາມຕາຍມັນກະແຂນຄໍທຸກບາດຍ່າງເລີຍພີ່ນ້ອງ, ຢາກຕາຍຍາມໃດມັນກໍຕາຍ ຄົນເຮົາເນາະ, ມັນບໍ່ເລືອກນ້ອຍເລືອກໃຫຍ່ ເລືອກອາຍຸ ເລືອກສະຖານທີ່ ຢູ່ໃສກໍຕາຍໄດ້ພີ່ນ້ອງ. ຫຼາຍຄົນໄປເມັ້ນເວົ້າໃຫ້ລາວວ່າສຸຂະພາບບໍ່ດີເນາະ, ກ່ອນເຂົາຊິໄປເຂົາກໍຕວດສຸຂະພາບ ຕວດຮ່າງກາຍຮຽບຮ້ອຍເບິດແລ້ວພີ່ນ້ອງ, ກ່ອນເຂົາຊິໄປນະ ມັນກະສົມບູນເບິດແລ້ວຮ່າງກາຍເນາະ, ແຕ່ວ່າໄປມາພຸ້ນມັນເປັນແບບວ່າອາການແບບວ່າລົມແດດຮ້ອນນະ ເປັນອາກາດຮ້ອນແຮງ ກໍເລີຍເຮັດໃຫ້ວູບໄປ ກໍເລີຍໄດ້ເສຍຊີວິດລະ ເສຍຊີວິດ. ແລ້ວບັດນີ້ທາງການເກົາຫຼີເຂົາກະ ຕຳຫຼວດເກົາຫຼີເຂົາກະເອົາໄປຊັນນະສູດສົບນະ ເອົາໄປຊັນນະສູດວ່າມັນເກີດເຫດຫຍັງຂຶ້ນ ກໍບໍ່ມີການຮ່ອງຮອຍຖືກທຳຮ້າຍຫຍັງເນາະ ແບບນີ້ເນາະ, ໄປເກີດເປັນອາການແບບວ່າເສຍສະຕິຊື່ໆ ເປັນລົມແດດນະ ກໍເຮັດໃຫ້ເສຍຊີວິດໄດ້ເນາະ ພີ່ນ້ອງເນາະ, ເພາະວ່າມັນແດດ ມັນອາກາດຮ້ອນນະ. ກໍເລີຍເຮັດໃຫ້ ບັດນີ້ລ່າສຸດເຂົາກໍສົ່ງກັບມາປະເທດລາວແລ້ວ ປະມານວັນທີ 15 ເນາະ, ມາເມືອງແປກວັນທີ 15 ນີ້ແຫຼະພີ່ນ້ອງ 15 16 ນີ້ແຫຼະ ວານມື້ຊືນມື້ໜຶ່ງນະ ມາເມືອງແປກ ເຂົາກໍໄດ້ມີການຕ້ອນຮັບ ຄ່າໃຊ້ຈ່າຍຫຍັງຕ່າງໆ ກໍເປັນບໍລິສັດເຂົາທີ່ເຮົາໄປນຳເຂົາຫັ້ນ ບໍລິສັດຈັດຫາງານນະ ເຂົາກໍຕ້ອງອອກຄ່າ MOU ຄ່າບັດ ຄ່າເບີ ຄ່າວີຊາ ຄ່າເດີນທາງໄປມາໃຫ້ຄອບຄົວໄປເອົາ ໃຫ້ຜົວຂອງລາວນີ້ເດີນທາງໄປເອົາສົບຂອງເມຍລາວຢູ່ປະເທດເກົາຫຼີພຸ້ນ ກັບບໍລິສັດຈັດຫາງານຫັ້ນແຫຼະ ບໍລິສັດຮັບງານນະ ຮັບຄົນງານເຂົ້າໄປ ກໍເປັນຄ່າໃຊ້ຈ່າຍ ອອກຄ່າໃຊ້ຈ່າຍອອກທັງໝົດເນາະ ໃນການເຮັດພິທີງານສອດງານສົບ ຖືວ່າຄ່າອີ່ຫຍັງເງິນປະກັນຕ່າງໆ ເງິນອີ່ຫຍັງ ຄ່າຊົດເຊີຍ ເຂົາກໍໄດ້ທັງໝົດຕາມກົດໝາຍກຳນົດໄວ້ເນາະ ພີ່ນ້ອງເນາະ. ເງິນຊົດເຊີຍຫຍັງ ຖ້າວ່າເປັນລົມເປັນແລ້ງມາເສຍຊີວິດຂຶ້ນມາ ກໍມີເງິນຊົດເຊີຍໃຫ້ ເຂົາເອີ້ນ ບໍ່ຮູ້ວ່າເງິນອີ່ຫຍັງເຂົາເອີ້ນເນາະ ເຂົາກໍຊົດເຊີຍໃຫ້ທັງໝົດເນາະ ຕາມຖືກຕ້ອງຕາມກົດໝາຍ ຕາມຈຳນວນຄົບຖ້ວນ. ແຕ່ວ່າຜົວຂອງລາວກໍມີໃຜນ້ຳຕາຊຶມຍ້ອຍເລີຍພີ່ນ້ອງ ເພາະວ່າໃນການເດີນທາງມາຄັ້ງນີ້ກໍຄົນຫຼາຍ ຈຳນວນຫຼວງຫຼາຍທີ່ໄປຕ້ອນຮັບເອົາຮ່າງລາວລົງສູ່ເມືອງແປກ ແຂວງຊຽງຂວາງຫັ້ນນະ ກໍກັບໄປສູ່ບ້ານເກີດ ທຳພິທີຕາມສາສະໜາເນາະ ກໍຄົນຫຼາຍເຂົ້າໄປໄລຟ໌ສົດ ເຂົ້າໄປອັດຄລິບໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນຫັ້ນນະ. ແຕ່ວ່າຄືວ່າຫັ້ນນະພີ່ນ້ອງ ໃຜກໍບໍ່ຢາກໃຫ້ເກີດເຫດການແບບນີ້ເນາະ ລາວກໍຕ້ອງດີ້ນລົນຕັດສິນໃຈໄປຜູ້ດຽວ ຜົວລາວບໍ່ໄດ້ໄປນຳ ຜົວລາວຢູ່ບ້ານ. ມີລູກມີເຕົ້ານະ ແຕ່ວ່າລາວກໍຕັດສິນໃຈຖືວ່າເດັດດ່ຽວເນາະ. ລາວເປັນຜູ້ຍິງທີ່ເຂັ້ມແຂງເນາະ ຖືວ່າຕັດສິນໃຈໄດ້ດີ ແລ້ວກໍຕັດສິນໃຈໄປນີ້ແຫຼະ. ກໍຄືເຮົາກໍບໍ່ຄ່ອຍໄດ້ໄປດອກເນາະ ກໍຍັງບໍ່ໄດ້ໄປ ແຕ່ວ່າຄືຄົນອື່ນນະ ປະລູກ ປະຜົວ ປະລູກຢູ່ບ້ານ ເພື່ອເດີນທາງໄປຫາຝັນຢູ່ປະເທດອື່ນເນາະ ຕາມຫາຄວາມຝັນ ສຸດທ້າຍແລ້ວກໍໄປບໍ່ເຖິງຈຸດໝາຍ ໄປບໍ່ທັນຮອດເຮັດງານ. ຢ່າງໜ້ອຍເຮັດງານໄດ້ເດືອນໜຶ່ງສອງເດືອນກໍຍັງວ່າໄຄແດ່ພີ່ນ້ອງ ພໍໄດ້ເງິນສົ່ງມາໃຫ້ຄອບຄົວທາງບ້ານແດ່ຫຍັງຫັ້ນນະ. ແຕ່ເບິ່ງກໍລະນີນີ້ກໍເປັນຕາອີ່ຕົນຄັກພີ່ນ້ອງເອີຍ ຕິບເຂົ້າພາຍໄປກໍບໍ່ທັນໄດ້ກິນ ເຄື່ອງຂອງເອົາໄປກໍບໍ່ທັນໄດ້ໃຊ້ເນາະ. ລົງຍົນໄປຄືມື້ນີ້ ມື້ອື່ນກໍວ່າຊິລົງໄປເຮັດງານ ກໍຍັງບໍ່ທັນຮອດໜ້າງານຊ້ຳ ກໍເສຍຊີວິດກ່ອນພີ່ນ້ອງ. ກໍເປັນຕາອີ່ຕົນຄັກພີ່ນ້ອງເອີຍ ຄົນທີ່ໄປເກົາຫຼີ ມັນກໍບໍ່ແນ່ບໍ່ນອນເນາະພີ່ນ້ອງ. ຄົນທີ່ເຂົາໄປໄດ້ດີມັນກໍມີເນາະ ຄົນທີ່ເຂົາໄປໄດ້ດີ ເພາະວ່າຄືວ່າແຫຼະ ເວນກຳໃຜມັນ ຫຼືວ່າວາສະໜາໃຜມັນນະພີ່ນ້ອງເອີຍ ໄປຮອດ. ບາງຄົນກໍໄດ້ດີ ບາງຄົນກໍໄປ 4-5 ເດືອນກໍໄດ້ເງິນເທົ່າໃດຢວນເທົ່າໃດເຢນມາເນາະ ຫຼາຍໆ. ບາງຄົນໄປບໍ່ທັນ ຄືຈັ່ງຊີ້ແຫຼະ ໄປບໍ່ທັນຮອດເຮັດງານກໍເສຍຊີວິດກ່ອນເນາະ. ກໍເປັນເລື່ອງລາວທີ່ໃຫຍ່ໂຕຢູ່ໃນປະເທດລາວເຮົາ ກໍບໍ່ຮູ້ ກໍບໍ່ຮູ້ຈັກຊິເວົ້າກັນເດ້ພີ່ນ້ອງ ແຕ່ອີ່ຕົນລາວເນາະ. ກໍບໍ່ຕ່າງຫຍັງກັບເຮົາໄປເຮັດງານຢູ່ໄທນີ້ແຫຼະ ບາງຄົນກໍໄປກໍເສຍຊີວິດຢູ່ປະເທດໄທເນາະ ງານບໍ່ທັນໄດ້ເຮັດ ຢ່າງໜ້ອຍກໍໄດ້ເຮັດງານແດ່ ມີເງິນແດ່ ກໍຍັງວ່າໄຄນະພີ່ນ້ອງ ມາຈຸນເຈືອຄອບຄົວກ່ອນ ສ່ຳໃດສ່ຳໜຶ່ງ. ບັດນີ້ຄືວ່ານະ ມັນກໍເວົ້າບໍ່ໄດ້ໃນການເສຍຊີວິດ ຊິຢາກເສຍຊີວິດຍາມໃດກໍເສຍ ຢາກຕາຍຍາມໃດກໍຕາຍນະ ຄົນເຮົາເນາະ. ກໍທຸກສິ່ງທຸກຢ່າງກໍຈົບລົງດ້ວຍດີເນາະ ໃນເຂດອັນນີ້ນະ ໃນເຂດນີ້ໄດ໋ ກໍຈົບລົງດ້ວຍດີ ຖືວ່າບໍ່ມີການອີ່ຫຍັງກັນນະ ມີແຕ່ວ່າຈົບລົງດ້ວຍດີ. ທາງບໍລິສັດເຂົາກໍຮັບຜິດຊອບທັງໝົດເນາະ ແລ້ວກໍທາງເກົາຫຼີເຂົາກໍຊ່ວຍເຫຼືອຄືກັນ ທາງເຈົ້າໜ້າທີ່ເກົາຫຼີໄດ້ສົ່ງສົບມາ ການຊ່ວຍເຫຼືອເຂົາກໍໃຫ້ຊ່ວຍເຫຼືອຢ່າງເຕັມທີ່ ບໍລິສັດກໍຊ່ວຍເຫຼືອຢ່າງເຕັມທີ່ເນາະ ແລ້ວກໍໃຫ້ເງິນຊົດເຊີຍມານຳເນາະ ເປັນຈຳນວນໜຶ່ງ. ກໍຖືວ່າເຄສນີ້ກໍຖືວ່າເປັນເຄສແລກທີ່ຄົນລາວເຮົາໄປເສຍຊີວິດຢູ່ປະເທດເກົາຫຼີ ໄປເຮັດງານຢູ່ເກົາຫຼີ ໄດ້ເສຍຊີວິດໃນລະຫວ່າງການບໍ່ທັນໄດ້ເຮັດງານນີ້ນະ ກໍຖືວ່າເປັນເຄສທີ່ໂສກເສົ້າເສຍໃຈແຮງພີ່ນ້ອງເອີຍ ສຳລັບຄົນລາວເຮົານະ. ກໍເຫັນອົກເຫັນໃຈທາງຄອບຄົວ ຍ້ອນຄວາມທຸກຍາກທີ່ໄດ້ຈາກບ້ານເຮົາໄປ ໄປສູ້ເອົາຝັນຢູ່ຂ້າງໜ້າເນາະ ສຸດທ້າຍກໍໄປບໍ່ເຖິງຝັນ ສຸດທ້າຍໄດ້ກໍໄດ້ແຕ່ລ່າງກັບມາບ້ານເກີດເມືອງນອນ ກັບມາບ້ານຕົນເອງ. ເຄສນີ້ກໍຊິປະມານນີ້ພີ່ນ້ອງ ກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ເສຍຊີວິດເນາະ. ຈັ່ງໃດກໍສູ້ຊົນຕໍ່ໄປ ຄົນໄປກໍຂໍໃຫ້ໂຊກດີ ເດີນທາງປອດໄພ ຄົນຢູ່ເຮົາກໍສູ້ຕໍ່ໄປນະພີ່ນ້ອງເອີຍ ເຮັດຈັ່ງໃດເນາະ. ກໍຊິປະມານນີ້ ໃຜຢາກສະໜັບສະໜູນບ່າວວິດກໍສາມາດກົດ Super Thanks ກົດສະໝັກສະມາຊິກເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.